ມາຕິດຕາມເບິ່ງການເອົາໃຈໃສ່ຜູ້ທີ່ມັກສ່ຽງໂຊກ ຫຼືວ່າຊິງລາງວັນ ໄດ້ມີການປັບປຸງຮູບແບບການອອກລາງວັນ, ການເກມການຫຼິ້ນ ແລະກໍໂຄງປະກອບຂອງລາງວັນໃໝ່ຂອງຫວຍລາສີທີ່ງ່າຍກວ່າເດີມ. ມາຕິດຕາມເບິ່ງເນື້ອໃນລາຍລະອຽດຄັ້ງນີ້ພ້ອມໆກັນທ່ານຜູ້ຊົມ. ໃນວັນສຸກ ວັນທີ 9 ພຶດສະພາ 2025 ນີ້ ຢູ່ທີ່ບໍລິສັດລັດວິສາຫະກິດຫວຍພັດທະນາ ໄດ້ຈັດງານຖະແຫຼງຂ່າວກ່ຽວກັບການປ່ຽນແປງຮູບແບບເກມການຫຼິ້ນ ແລະ ໂຄງປະກອບລາງວັນຫວຍລາສີແບບໃໝ່ ໂດຍການຂຶ້ນກ່າວຖະແຫຼງຂອງທ່ານ ຄຳເພັນ ບຸບຜາວົງ ຜູ້ອຳນວຍການບໍລິສັດລັດວິສາຫະກິດຫວຍພັດທະນາ ແລະ ທ່ານ ມະໂນທຳ ເພັດສີລີແສງ ຜູ້ອຳນວຍການບໍລິສັດອິນຊີເທຣດດິ້ງ ຈຳກັດຜູ້ດຽວ, ພ້ອມດ້ວຍແຂກຜູ້ມີກຽດທີ່ເຂົ້າຮ່ວມຈາກຫຼາກຫຼາຍພາກສ່ວນ ຢ່າງເຊັ່ນ ຕາງໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ, ຕາງໜ້າທັງຄະນະກຳມະການສະພາບໍລິຫານ, ຕາງໜ້າຄະນະກຳມະການຄຸ້ມຄອງການອອກເລກລາງວັນ, ພະນັກງານບໍລິສັດລັດວິສາຫະກິດຫວຍພັດທະນາ, ພະນັກງານບໍລິສັດອິນຊີເທຣດດິ້ງ ຈຳກັດຜູ້ດຽວ ແລະ ສື່ມວນຊົນຈາກພາກສ່ວນຕ່າງໆ ເຂົ້າຮ່ວມດ້ວຍກັນ. ໃນປັດຈຸບັນນີ້ ຫວຍຕ່າງປະເທດແມ່ນມີການອອກທຸກມື້ ພາໃຫ້ເກີດມີການລັກຂາຍຫວຍເຖື່ອນພາຍໃນ ສປປ ລາວ ໂດຍອາໄສຜົນຫວຍຂອງຕ່າງປະເທດເປັນຫວຍບໍ່ໄດ້ຮັບອະນຸຍາດຈາກລັດຖະບານ, ໂດຍທາງພາກລັດຖະບານກໍບໍ່ໄດ້ຮັບຜົນປະໂຫຍດຫຍັງ. ການອອກຫວຍເພີ່ມອີກ 2 ມື້ ຄື ວັນອັງຄານ ແລະ ວັນພະຫັດ ກໍຈະເປັນການສະກັດກັ້ນຫວຍເຖື່ອນໃນໂຕ, ໂດຍສະເພາະຖ້າເປັນຜະລິດຕະພັນໃໝ່, ຫວຍເຖື່ອນຈະບໍ່ສາມາດລັກລອບຂາຍນຳ ເພາະເປັນຈຳນວນເກມທີ່ຫຼາຍ. ພ້ອມດຽວກັນນັ້ນ, ກໍຍັງເປັນການລວບລວມເງິນເຂົ້າສູ່ລະບົບ ແລະ ສ້າງລາຍໄດ້ໃຫ້ລັດຖະບານຢ່າງເຕັມເມັດເຕັມໜ່ວຍ. ອີກປະການໜຶ່ງ ກໍເປັນການກະຈາຍລາຍໄດ້ສູ່ຊຸມຊົນ ກໍຄືການສ້າງວຽກເຮັດງານທຳ ແລະ ເຮັດໃຫ້ການຂາຍຫວຍເປັນອາຊີບເສີມ ຫຼື ສາມາດເປັນອາຊີບຫຼັກໃຫ້ແກ່ປະຊາຊົນໄດ້. ໃນຕະຫຼອດໄລຍະທີ່ຜ່ານມາ, ບໍລິສັດລັດວິສາຫະກິດຫວຍພັດທະນາ ທີ່ຂຶ້ນກັບກະຊວງການເງິນ ພວກເຮົາແມ່ນໄດ້ອຸທິດຄວາມພະຍາຍາມທັງໝົດຂອງຕົນເຂົ້າໃນການພັດທະນາກົນໄກ ແລະ ມາດຕະການຕ່າງໆ ເພື່ອຮັບປະກັນໃຫ້ການເຄື່ອນໄຫວຫວຍພັດທະນາຢູ່ ສປປ ລາວ ເປັນໄປດ້ວຍຄວາມໂປ່ງໃສ, ຍຸຕິທຳ ແລະ ສາມາດກວດສອບໄດ້. ພວກເຮົາຮູ້ວ່າການຈຳໜ່າຍຫວຍເປັນເລື່ອງທີ່ໄດ້ຮັບຄວາມສົນໃຈຢ່າງເປັນວົງກວ້າງຂອງຄົນໃນສັງຄົມ. ດັ່ງນັ້ນ, ພວກເຮົາຈຶ່ງໄດ້ປັບຮູບແບບການຫຼິ້ນທີ່ທັນສະໄໝ, ຫຼາກຫຼາຍລາງວັນທີ່ໜ້າສົນໃຈ, ເຊິ່ງຮັບປະກັນເຖິງການຕອບໂຈດກັບຄວາມຕ້ອງການທີ່ມີການປ່ຽນແປງຂອງສັງຄົມໃນປັດຈຸບັນ. ການປ່ຽນແປງຮູບແບບການຫຼິ້ນແບບໃໝ່ຂອງຫວຍລາສີໃນຄັ້ງນີ້ ເປັນການຄົ້ນຄວ້າຮ່ວມກັນລະຫວ່າງບໍລິສັດລັດວິສາຫະກິດຫວຍພັດທະນາ ແລະ ບໍລິສັດອິນຊີເທຣດດິ້ງ ຈຳກັດຜູ້ດຽວ ຕົກລົງເຫັນດີຮ່ວມກັນປັບປຸງເກມການຫຼິ້ນຫວຍລາສີໃຫ້ມີຄວາມທັນສະໄໝ ແລະ ຊື້ງ່າຍຂຶ້ນ ສຳລັບຜູ້ທີ່ມັກສ່ຽງໂຊກຊິງລາງວັນ. ສຳລັບການປ່ຽນແປງຮູບແບບການຫຼິ້ນເກມໃນຮອບນີ້ ແມ່ນໄດ້ມີການຕັດເລກສ່ຽງ 10, 11, 12 ອອກ, ເຫຼືອໄວ້ພຽງແຕ່ເລກ 0 ຫາເລກ 9 ເທົ່ານັ້ນ. ສຳລັບໂຄງປະກອບລາງວັນຂອງຫວຍລາສີແບບໃໝ່ ສາມາດລຸ້ນເງິນລາງວັນສູງສຸດເຖິງ 3,000 ລ້ານກີບ, ມູນຄ່າຊື້ຫວຍລາສີ ແລະ ບວກເລກເພີ່ມໂຊກຫົກໂຕລຽງ, ຊື້ຂັ້ນຕ່ຳແມ່ນ 5,000 ກີບ ຕໍ່ຮູສ່ຽງ ສາມາດລຸ້ນໄດ້ເຖິງແປດລາງວັນ ເຊິ່ງປະກອບມີດັ່ງນີ້: ລາງວັນທີ 1 ຕ້ອງຊື້ຫວຍລາສີ ບວກເລກເພີ່ມໂຊກຫົກໂຕລຽງ ຈະໄດ້ເງິນລາງວັນເພີ່ມ 3,000 ລ້ານກີບ. ລາງວັນທີ 2 ບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກຫົກໂຕລຽງ ຈະໄດ້ເງິນລາງວັນ 2,000 ລ້ານກີບ. ລາງວັນທີ 3 ບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກຫົກໂຕຂ້າງຄຽງ ຈະໄດ້ເງິນລາງວັນ 10 ລ້ານກີບ. ລາງວັນທີ 4 ບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກຫ້າໂຕທ້າຍ ຈະໄດ້ເງິນລາງວັນ 4 ລ້ານກີບ. ລາງວັນທີ 5 ບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກຫ້າໂຕໜ້າ ຈະໄດ້ເງິນລາງວັນ 4 ລ້ານກີບ. ລາງວັນທີຫົກ ບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກສີ່ໂຕທ້າຍ ຈະໄດ້ເງິນລາງວັນ 1 ລ້ານກີບ. ລາງວັນທີເຈັດ ບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກສີ່ໂຕໜ້າ ຈະໄດ້ເງິນລາງວັນ 1 ລ້ານກີບ. ລາງວັນທີແປດ ບໍ່ຖືກຫວຍລາສີ ແຕ່ຖືກເພີ່ມໂຊກ ກໍຄືແຕ່ຖືກເລກເພີ່ມໂຊກສະຫຼັບຫົກໂຕ ແມ່ນຈະໄດ້ເງິນລາງວັນ 100,000 ກີບນັ້ນເອງ. ສຳລັບເລກເພີ່ມໂຊກສາມໂຕ ແລະ ເລກເພີ່ມໂຊກສອງໂຕ ແມ່ນຕ້ອງໄດ້ຊື້ສະເພາະ, ຈະບໍ່ມີສິດລຸ້ນເລກຂ້າງຄຽງ ແລະ ກໍເລກສະຫຼັບໄດ້. ຖ້າຫາກວ່າຊື້ເລກເພີ່ມໂຊກສາມໂຕລຽງມູນຄ່າ 1,000 ກີບ ແມ່ນຈະໄດ້ຮັບເງິນລາງວັນ 500,000 ກີບ. ຖ້າຫາກວ່າຊື້ເລກເພີ່ມໂຊກສອງໂຕລຽງມູນຄ່າ 1,000 ກີບ ແມ່ນຈະໄດ້ຮັບເງິນລາງວັນ 60,000 ກີບນັ້ນເອງ. ເຊິ່ງໃນນີ້ຫວຍລາສີຈະອອກທຸກໆວັນອັງຄານ ແລະ ວັນພະຫັດ, ເຊິ່ງສາມາດຕິດຕາມຜົນອອກລາງວັນໄດ້ຈາກການຖ່າຍທອດສົດຜ່ານທາງໂທລະພາບແຫ່ງຊາດລາວຊ່ອງ 1 ຕາມດ້ວຍຊ່ອງທາງເພຈເຟສບຸກ ເພຈຫວຍພັດທະນາລາວ ແລະ ເພຈເຟສບຸກ ດິຈິຕອນລອດເຕີຣີ ຫວຍດິຈິຕອນອິນຊີ ຫຼື ຜ່ານທາງແອັບອິນຊີຮັບ ແລະ ຍັງເປັນແອັບໜຶ່ງດຽວທີ່ສາມາດສ່ຽງໂຊກໄດ້ ທັງຫວຍເລກຫົກໂຕ ແລະ ກໍຫວຍລາສີນັ້ນເອງ. ດັ່ງນັ້ນແລ້ວ ເພິ່ນຈຶ່ງໄດ້ມີການແຈ້ງສຳລັບການປັບປຸງຮູບແບບການອອກລາງວັນ ແລະ ກໍຮູບແບບຂອງເກມການຫຼິ້ນ ລວມໄປເຖິງໂຄງປະກອບຂອງລາງວັນຂອງຫວຍອິນຊີ ຖືວ່າໃຫ້ມີຄວາມສະດວກ ແລະ ກໍງ່າຍດາຍກວ່າເກົ່າ. ສຳລັບທ່ານໃດທີ່ວ່າຢາກຈະຊິງໂຊກຊິງລາງວັນ ຫຼືວ່າສ່ຽງໂຊກແບບນີ້ ກໍສາມາດຕິດຕາມເບິ່ງໄດ້ເນາະ ສຳລັບການຜົນອອກເລກໃນແຕ່ລະວັນ ກໍຄືວັນອັງຄານ ແລະ ວັນພະຫັດນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຂໍ້ມູນຂ່າວທີ່ຂ້າພະເຈົ້າໄດ້ນຳມາແຈ້ງໃຫ້ບັນດາທ່ານນັ້ນໄດ້ຮັບຊາບນຳກັນ ສຳລັບທ່ານໃດທີ່ວ່າມັກສ່ຽງໂຊກຊິງລາງວັນແບບນີ້ນະທ່ານຜູ້ຊົມ.